ພາມາເບິ່ງເນາະວ່າ ລາຍຮັບນັກສຶກສາເນາະ ທີ່ວ່າເພິ່ນມາຫາອາຊີບເສີມຢູ່ແຄມຂອງນີ້ ເພິ່ນໄດ້ມື້ໜຶ່ງເທົ່າໃດເນາະ? ຄັນມື້ໄດ້ຂາຍກະໄດ້ 4-5 ແສນ. ມື້ໜຶ່ງນີ້ເຮົາເຄີຍໄດ້ຮັບຍອດສູງສຸດນີ້ປະມານເທົ່າໃດ? ສູງສຸດແມ່ນປະມານເກືອບ 4 ລ້ານ. ໂອ້ ສະບາຍດີພີ່ນ້ອງ ທັກທາຍສະບາຍດີພີ່ນ້ອງທາງຝັ່ງລາວ ຝັ່ງໄທ ແລະກະຢູ່ຕ່າງປະເທດເດີເນາະ. ຂໍຕ້ອນຮັບເຂົ້າສູ່ຊ່ອງນ້ອງພຸດທະສອນ Channel. ກະຄຶດຮອດຄຶດເຖິງແຮງເນາະ ເຮົາກະບໍ່ໄດ້ເຫັນໜ້າເຫັນຕາກັນມານີ້ກະຖືວ່າຫຼາຍມື້ກັນເລີຍ. ແລ້ວມື້ນີ້ນ້ອງກໍພາທຸກຄົນນັ້ນມາທີ່ນີ້ເລີຍເນາະ ແຄມຂອງເນາະ ຫຼືວ່າສວນເຈົ້າຟ້າງຸ່ມເນາະ. ບ່ອນນີ້ນີ້ກໍຈະຢູ່ຕິດກັບທາງຝັ່ງໜອງຄາຍເນາະ ເພາະວ່າບ່ອນນ້ອງຢູ່ກໍຄືແບບເສັ້ນແຄມຂອງກັນເລີຍ ລຽບຝັ່ງແບບນີ້ເລີຍເນາະ. ບ່ອນນີ້ກໍຖືວ່າເປັນຈຸດສູນລວມຂອງທຸກໆຄົນເນາະ ມາອອກກຳລັງກາຍ ມາຍ່າງເລາະ ມາຊື້ເຄື່ອງຊື້ຂອງເນາະ ແລ້ວກໍພາລູກພາຫຼານມາຫຼິ້ນກິດຈະກຳອີ່ຫຍັງທີ່ແບບຫຼາຍໆຢ່າງເລີຍເນາະ. ແລ້ວກໍພິເສດໄປກວ່າຫັ້ນ ມື້ນີ້ຈະພາທຸກຄົນເນາະ ມາຊື້ເລກ ມາເອົາໂຊກກັນເນາະ. ດຽວຊິພາມາເບິ່ງເນາະວ່າ ລາຍຮັບນັກສຶກສາເນາະ ທີ່ວ່າເພິ່ນມາຫາອາຊີບເສີມຢູ່ແຄມຂອງນີ້ ເພິ່ນໄດ້ມື້ໜຶ່ງເທົ່າໃດເນາະ. ອັນນີ້ກໍຊິໄດ້ຂໍອະນຸຍາດເປີດເຜີຍລາຍຮັບເນາະ. ຄັນລາຍຮັບໄດ້ດີນີ້ ນ້ອງກໍຊິມາຂາຍເລກເນາະ ຫາອາຊີບເສີມ ເພາະວ່າປົກກະຕິເຮົາກໍເປັນຜູ້ຊື້ຢູ່ແລ້ວ ເຮົາຊິມາເປັນຜູ້ຂາຍ ບາດນີ້ເຮົາຊິຜັນໂຕມາເປັນຜູ້ຂາຍ ຈາກຜູ້ຊື້ເປັນຜູ້ຂາຍດີບໍ່ພີ່ນ້ອງເນາະ. ກໍຊື້ໝົດໄດ້ທັງເລກລາວ ເລກໄທ ເລກອຸດ ເລກຫວຽດ ຊື້ຫຼາຍເລີຍ. ມາ ໄປ ດຽວເຮົາມາເລີ່ມກັນເລີຍດີກວ່າເນາະ. ນີ້ຢູ່ທາງດ້ານຫຼັງນ້ອງເລີຍນີ້ ເພິ່ນຂາຍເລກຢູ່ເນາະ. ໃຜຢາກຮູ້ບໍ່ ໃຜຢາກຮູ້ລະນຳນ້ອງມາເນາະ ຫຼືວ່າໃຜຢາກມາຊື້ເລກຊ່ອຍນ້ອງໆເພິ່ນນີ້ກໍມາໄດ້ເດີ. ຢູ່ນີ້ເພິ່ນຂາຍຫຼາຍເລີຍເດ້. ຊື່ຫຍັງຈ້າ? ຊື່ບູມເຈົ້າ. ສາວບູມ. ອັນນີ້ແມ່ນນັກສຶກສາປີໃດເນີ້ຍ? ປີ 2. ໂອ້ ນ້ອງຮຽນສາຍຫຍັງ? ຮຽນບັນຊີ ແລະ ພາສາຈີນເຈົ້າ. ແມ່ນ. ສະແດງວ່າເວົ້າຈີນໄດ້? ຍັງ ຫາຮຽນ ຫາເລີ່ມ. ນີຮາວໄດ້ບໍ່? ໄດ້ ນີຮາວ. ສ່ວນຫຼາຍເລກຢູ່ນີ້ແມ່ນເຂົາເຈົ້າມັກຊື້ເລກຫຍັງ? ສ່ວນຫຼາຍຫວາ? ສ່ວນຫຼາຍແມ່ນເລກງູ ເລກງູ ແລ້ວກະຈະມີເປັນເລກ ເລກງູຈະເປັນເລກໝາກັບແມວສາມເລກ. ແມ່ນ. ເລກງູແມ່ນຫຍັງ? ເລກງູ 3272 ເຈົ້າ. ອາທິດໜຶ່ງຂາຍຈັກມື້ເຈົ້າ? ຂາຍວັນຈັນ ພຸດ ແລ້ວກະສຸກເຈົ້າ ສາມມື້. ຈັນ ພຸດ ສຸກ. ແມ່ນ. ແລ້ວເຮົາຂາຍຈັກໂມງຫາຈັກໂມງ? ຖ້າເປັນນ້ອງ ນ້ອງຈະເລີກຮຽນແລ້ວກໍມາຂາຍປະມານ 4 ໂມງຫາ 8 ໂມງເຈົ້າ. ໂອ້ ປິດເລກ 8 ໂມງ? 8 ໂມງຕົງ ແມ່ນ. ແລ້ວລາຍຮັບເດ ມື້ໜຶ່ງນີ້ເຮົາເຄີຍໄດ້ຮັບຍອດສູງສຸດນີ້ປະມານເທົ່າໃດ? ຖ້າເອົາທີ່ເຄີຍຂາຍມາສູງສຸດແມ່ນປະມານເກືອບ 4 ລ້ານ. ໂອ້ 4 ລ້ານ 4 ລ້ານກະຫຼາຍພັນເຕີບເດ້ເນາະ. ຄັນທຽບເປັນເງິນໄທກະປະມານ 8,000 ບໍ່? ແມ່ນໆ. 6,000 ບໍ່? 6-7,000 8,000 ນີ້ແຫຼະ. ແມ່ນ ປະມານນັ້ນເຈົ້າ. ວ້າວ ຖືວ່າລາຍຮັບດີເລີຍ. ແລ້ວບາດນີ້ເຮົາໄດ້ເປີເຊັນຫຼາຍບໍ່ ເຮົາຂາຍເລກນີ້? ນ້ອງໄດ້ 25% ເຈົ້າ. ພີ່ນ້ອງ ເອົາ 4 ລ້ານມາຫານໃຫ້ 25 ກໍຈະເປັນຍອດທີ່ວ່ານ້ອງເພິ່ນໄດ້. ແມ່ນ. ເພາະວ່າເງິນທີ່ເຮົາຂາຍນີ້ ເຮົາບໍ່ໄດ້ໝົດເລີຍໃດ໋ ແມ່ນບໍ່? ແມ່ນໆ ເຈົ້າ. ເຮົາຕ້ອງໄດ້ໄປສົ່ງແມ່. ແມ່ນ ແມ່ເລກ ຂອງແມ່ເລກເຈົ້າ. ແລ້ວເຮົາກໍໄດ້ເປີເຊັນໂຕນັ້ນມາ. ແມ່ນ. ເປັນລາຍຮັບຂອງເຮົາ. ອັນນີ້ແມ່ນຕໍ່ມື້? ຕໍ່ທິດເຈົ້າ. ຕໍ່ທິດ. ໂອ້ ເປັນຈັ່ງໃດພີ່ນ້ອງ? ແລ້ວບາດນີ້ ອັນໜ້ອຍສຸດເດ ປະມານເທົ່າໃດ? ໜ້ອຍສຸດທີ່ເຄີຍຂາຍມາປະມານ ໄດ້ບາງມື້ກໍບໍ່ໄດ້ຂາຍເລີຍ ປະມານ 200,000 ປາຍ ເກືອບ 300,000. ແມ່ນ. ຕໍ່ອາທິດຫວາ? ຕໍ່ມື້. ຕໍ່ມື້. ແມ່ນ. ອາທິດໜຶ່ງກໍປະມານຫົກເນາະ. ແມ່ນ. ຄັນຫາກວ່າໄດ້ ແມ່ນເຈົ້າ ອາທິດນັ້ນໄດ້ໜ້ອຍ. ແລ້ວສ່ວນຫຼາຍເຂົາເຈົ້າຊື້ນີ້ ເຂົາເຈົ້າຊື້ເທື່ອລະເທົ່າໃດ? ຖ້າເປັນຄົນຫຼິ້ນເລກແດ່ກໍຈະປະມານ 20 50 ແລ້ວກໍຂຶ້ນແສນ. ແຕ່ວ່າຄົນທີ່ເພິ່ງເລີ່ມຫຼິ້ນກໍປະມານ 5,000 10,000 ໄປ. ແມ່ນ. ແລ້ວຂໍອະນຸຍາດຖາມຄືນ ນ້ອງຮຽນນີ້ແມ່ນບັນຊີແມ່ນບໍ່? ແມ່ນເຈົ້າ. ປີຫຍັງນະ? ປີ 2 ແລ້ວເຈົ້າ. ປີ 2. ເຮົາຢູ່ບ້ານບໍ່ ຫຼືຢູ່ຫໍພັກ? ຢູ່ຫໍພັກເຈົ້າ. ລາຍຈ່າຍຫຼາຍບໍ່ຫໍພັກ? ຈ່າຍຫຼາຍຈ້ະ ເພາະວ່າບ່ອນທີ່ນ້ອງຢູ່ຫັ້ນເປັນອາພາດເມັນ. ແມ່ນ. ຖ້າລາຍຈ່າຍກະຕົກເດືອນປະມານເກືອບ 2 ລ້ານ. ໂດຍ. ແລ້ວກະຄ່າຮຽນອີກເດ ບາດນີ້ເທົ່າໃດ? ແມ່ນ. ຊື້ເລກບໍ່? ຊື້ບໍ່? ນີ້ ຈິ້ມ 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 ເອົາເລີຍ ສະແປວ ສະປິກເລີຍ. ສະປິກຫຍັງເລີຍ? ຈີນ. ຕ້ອງຫາເລີ່ມຮຽນໜຶ່ງ. ສະບາຍດີ. ສະບາຍດີ. ບໍ່ມັກເນາະ. ນີຮາວ ລາວກໍ ແປວ່າຫຍັງ? ສະບາຍດີ. ແມ່ນຫຍັງ? ສາມີ. ເອົາຫວາ? ແມ່ນ. ຂໍໂທດ ບໍ່ແມ່ນເນາະ. ອ້າຍ ອ້າຍມາຊື້ເລກໄວ້. ມາ ມາ ອ້າຍມາຊື້ເລກ. ກໍຖືວ່າຄ່າຮຽນເຮົາຫຼາຍປານໃດ? ປະມານ ຖ້າເປັນເບິດເທີມເລີຍກໍປະມານ 1,500,000 ປາຍ. ເທີມໜຶ່ງຈັກເດືອນ? ມັນຈະມີເຄິ່ງເທີມກັບໝົດເທີມເລີຍ. ຖ້າເທີມໜຶ່ງກັບເປັນປີໜຶ່ງ, ແຕ່ວ່າຖ້າເຄິ່ງເທີມກໍເປັນ 6 ເດືອນ. ນອກຈາກນີ້ຍັງມີຄ່າໃຊ້ຈ່າຍຫຍັງຕື່ມອີກບໍ່? ແມ່ນ ແບບຄ່າກິນ ຄ່ານ້ຳມັນ ແມ່ນຫຍັງເຮົາໄລ່ມາ ແບບມາໂຮງຮຽນ ແມ່ນຫຍັງຊີ້ແດ່. ກໍຖືວ່າກໍລາຍຈ່າຍເດືອນໜຶ່ງນີ້ຕົກປະມານເທົ່າໃດ ສະເພາະແບບຄ່າກິນ ຄ່າຢູ່ ຄ່າຮຽນ ຄ່າໃຊ້ຈ່າຍ? ຖ້າສະເລ່ຍກໍປະມານ 3-4 ລ້ານ. ຄ່າລວມຄ່າຫ້ອງ ຄ່າກິນຫຍັງແດ່ 4-5 ລ້ານໄດ້. ລວມຄ່າຫ້ອງນະປະມານ 4-5 ລ້ານ. ແມ່ນ. ເດືອນໜຶ່ງຕ້ອງປະມານ 5 ລ້ານເຖິງຈະຢູ່ລອດ. ແມ່ນ. ຂໍເງິນພໍ່ເງິນແມ່ຢູ່ບາດດຽວນີ້? ອາດຈະມີແມ່ຊ່ວຍຄ່າຈ່າຍຄ່າຫ້ອງ ແລ້ວກະຄ່າກິນຄ່າຢູ່ແດ່. ແມ່ນ. ບໍ່ສົນໃຈອັນ ບໍ່ມີຫຍັງເນາະ ຄັນມີກໍດີເນາະ. ແມ່ນ ຄັນມີກໍດີ. ຈົບມານີ້ເຮົາຊິເອົາເງິນເດືອນເທົ່າໃດ ຄິດວ່າເຮົາຈຶ່ງຊິໃຊ້ຊີວິດໃຫ້ມັນແບບພໍໃຈ? ອັນນີ້ນ້ອງວ່າຕ້ອງຂຶ້ນກັບບໍລິສັດແລ້ວ. ຈະມີເຣດພື້ນຖານອາດຈະບໍ່ສູງປານໃດເນາະ. ແມ່ນ. ມາ ເອົາໂຊກໃຫ້ເອື້ອຍແດ່ ເອື້ອຍກໍຢາກເປັນຄົນໜຶ່ງທີ່ລວຍ. ສົນໃຈມື້ແລງນີ້ເອື້ອຍຊິຖືກ 400 ລ້ານບໍ່? ເອົາ ຝາກພີ່ໆແດ່ ຄັນແບບໃຜມາທ່ຽວລາວ ຫຼືວ່າມາຫຼິ້ນແຄມຂອງເນາະ ມາຊື້ເລກກັບນ້ອງໄດ້ຢູ່ໃສ? ໂດຍ ຢູ່ຕະຫຼາດກາງຄືນແຄມຂອງເລີຍ ຢູ່ບ່ອນເສົາຫຼັກຮຸ່ງເລີຍເຈົ້າ. ເອົາແມງມຸມ. ເອົາແມງມຸມ ໂດຍ. ໂຕລະ 20,000. ໂອເຄ. ຊື້ເລກບໍ່ອ້າຍ? ເອົາຈັກໂຕບໍ່ອ້າຍ? ຊື້ເລກບໍ່ອ້າຍ? ນີ້ໆ ເອົາເລກຫອຍບໍ່ອ້າຍ? ໂອເຄ ເອົາແຕ່ເລກແມງມຸມບໍ່ເຈົ້າ? ກັບນ້ອງມັກເລກຫຍັງ? ນ້ອງຫວາ ໂດຍສະເພາະນ້ອງລ້ຽງແມວຢູ່ແລ້ວ ນ້ອງມັກແມວກັບໝາ. ໂອເຄ ຊັ້ນເອື້ອຍຊື້ເລກໝາ. ໂອເຄ. ໂຕລະ 20,000. ໂອເຄເຈົ້າ. ໂອ້ຍ ເປັນເທົ່າໃດ? ເປັນ 100,000 ເຈົ້າ. ຄັນເອື້ອຍຊື້ໂຕລະ 1,000 ກີບນີ້ ເອື້ອຍໄດ້ເທົ່າໃດ? ຖ້າເລກສອງໂຕຊື້ 1,000 ກີບຈະໄດ້ 60,000 ເຈົ້າ. ໂອ້ ເອື້ອຍຊື້ 20,000 ນີ້ໄດ້ເທົ່າໃດນີ້? ຖ້າເອື້ອຍຊື້ 20,000 ກໍປະມານ 1,200,000. ວ້າວ. ແມ່ນ. 1,200,000 ກັບ 2,000 ບາດເນາະ ເກືອບພັນປາຍ ເກືອບ 2,000. ແມ່ນເຈົ້າ. ໂອເຄ ເອົາເລີຍ. ໂອເຄ. ມື້ນີ້ມີຄົນມາແຮກໝານແລ້ວຫວາ? ມື້ນີ້ຫວາ? ມື້ນີ້ພວກອ້າຍຢູ່ບໍລິສັດນ້ອງແຮກໝານແລ້ວ. ເອົາ ເຮັດວຽກນຳແລ້ວຫວານີ້? ຝຶກງານເຈົ້າ. ນີ້ຝຶກງານແລ້ວ. ມື້ນີ້ຊິເອົາຍອດເທົ່າໃດມື້ນີ້ນະ? ມື້ນີ້ຄັນຢາກໄດ້ແຮກກໍຢາກໄດ້ປະມານ 800,000 ໄດ້. ນະ ມາຊື້ເລກຊ່ອຍນ້ອງເພິ່ນແດ່ເດີ. ມື້ນີ້ເພິ່ນບອກວ່າຂາຍຮອດ 800,000 ນີ້ກັບບ້ານເລີຍ. ແມ່ນ. ເລກບໍ່ປິດກໍຊິກັບແລ້ວ. ຄິດຮອດ ຄິດຮອດລູກໆຢູ່ຫ້ອງເດ ນ້ອງແມວ. ນ້ອງແມວ ລ້ຽງຈັກໂຕ? ລ້ຽງສອງໂຕເຈົ້າ. ນີ້ຮຽບຮ້ອຍພີ່ນ້ອງເນາະ ຊື້ເລກແລ້ວເດີ. ຂອບໃຈ. ຈັກລ້ານນີ້ຖືກມານີ້? 1,200,000 ເດີ. 1,200,000 ເນາະພີ່ນ້ອງ. ລຸ້ນທ້າຍບິນນຳສາມໂຕ. ເທົ່າໃດທ້າຍບິນ? ທ້າຍບິນໄດ້ ຖ້າເຮົາຖືກທ້າຍບິນສາມໂຕ ເຮົາສາມາດໄດ້ເງິນຄືນເຈົ້າ ເງິນທີ່ເຮົາຊື້ໄປ. ຊື້ 100,000 ໄດ້ 100,000. ແມ່ນ. ໂອ້ ກິນຕູ້ກິນນົມ ກິນຕູ້ກິນນົມ ເຂົ້າກະເປົາເລີຍ. ໂດຍ ຂອບໃຈເດີ. ຂອບໃຈເຈົ້າ. ເຮັງໆ ໝານໆ ເດີ. ຄືກັນເຈົ້າ. ຍ່າງມາເລາະຕື່ມ. ສະບາຍດີ ຊື່ຫຍັງ? ຊື່ຝົນ. ຊື່ຝົນ. ໂດຍ. ອັນນີ້ນີ້ ມື້ນີ້ນີ້ມາຂາຍເລກນີ້ ມີຄົນແຮກໝານແລ້ວຫວາ? ໂດຍ ພໍມີຢູ່. ພໍມີຢູ່ເນາະ. ອາທິດໜຶ່ງນີ້ເຮົາມາຂາຍຈັກມື້? ຂາຍສາມມື້. ສາມມື້. ໂດຍ. ແລ້ວລາຍຮັບທີ່ເຮົາໄດ້ນີ້ ໄດ້ຫຼາຍບໍ່ຕໍ່ມື້ໜຶ່ງ? ກະແລ້ວແຕ່ມື້ ບາງມື້ກະໄດ້ຫຼາຍ ບາງມື້ກະໄດ້ໜ້ອຍ. ມື້ນີ້ໄດ້ເທົ່າໃດລະ? ບໍ່ແມ່ນ ເຄີຍໄດ້ຫຼາຍສຸດປະມານເທົ່າໃດ? ຫຼາຍສຸດຫວາ ການຂາຍແມ່ນບໍ່? ການຂາຍ. ໄດ້ລ້ານປາຍ. ຍອດລ້ານປາຍ. ໂດຍ. ແລ້ວລາຍຮັບເດ? ກະປະມານ 200,000 ປາຍ. ກະຖືວ່າໄດ້ເປີເຊັນມາກັບຫຼາຍ ໂດຍ ປາຍ ກະໄດ້ 200,000 ປາຍຕໍ່ມື້ເນາະ. ແມ່ນ. ຄັນມື້ໃດຝົນຕົກໄດ້ເຮັດຈັ່ງໃດບັດນີ້? ກາງຄັນຮົ່ມ. ຮະ? ອີ່ຫຼີ? ໂດຍ. ເອົາມາບໍ່? ໂດຍ ເອົາມາ. ຢູ່ໃສ? ກາງຄັນຮົ່ມມາ. ຖ້າວ່າຕົກແຮງກະບໍ່ໄດ້ຂາຍ. ຊ່ວງນີ້ກະຝົນຕົກ. ແມ່ນ. ຄັນຝົນຕົກປຶບ ມາລໍລູກຄ້າ ແມ່ຄ້າຖ້າຢູ່ນີ້ແຫຼະເນາະ. ໂດຍ. ເນາະ ພີ່ນ້ອງມາອຸດໜູນມາຊື້ເລກຊ່ອຍເພິ່ນແດ່ເນາະ. ຢູ່ນີ້ກະຖືວ່າມີຫຼາກຫຼາຍຮ້ານໃຫ້ທຸກຄົນນັ້ນມາສ່ຽງໂຊກເນາະ. ແມ່ນ. ຝາກແດ່ ຝາກຮ້ານແດ່ແມ່ ຝາກຮ້ານແດ່ແມ່. ມາຊື້ເລກຊ່ອຍແດ່ເດີ ຢູ່ແຄມຂອງ. ຂອບໃຈ. ໂດຍ. ຊື້ເລກແດ່ ຊື້ເລກແດ່. ມື້ນີ້ເລກຊິອອກຫຍັງມື້ນີ້? ອອກໃນນີ້ແຫຼະ. ແມ່ຄ້ານີ້ເອົາງູຊະ. ໂດຍ ເລກງູບໍ່? ເອົາງູໂຕລະ 20,000. ຄັນເຂົາຢາກຂາຍເລກ ເຂົາເຮັດຈັ່ງໃດ? ອັນນີ້ເຮົາຫັ້ນເອົາເລກກັບໝູ່ມາຂາຍ. ໂດຍ ເພາະວ່າເອື້ອຍໝູ່ເປັນແມ່ເລກ. ຖາມໃຫ້ແດ່ເດີ ເອື້ອຍກໍຊິມາຫາເງິນຊ່ວງນີ້ ເອື້ອຍເມື່ອຍແລ້ວເປັນລູກຄ້າ ເອື້ອຍຢາກເປັນແມ່ຄ້າ ເຂົາເຈົ້າວ່າເປັນແມ່ຄ້າແລ້ວລວຍ. ໂດຍ 3272 ເນາະ. ເທົ່ານີ້ບໍ່? ໂດຍ ຄັນເຮົາຖືກນີ້ໄດ້ເທົ່າໃດໂຕນີ້? ໂຕນີ້ຖ້າຖືກໄດ້ອັນລ້ານປາຍ. ອັນນີ້ຮຽນຈົບແລ້ວບໍ່ ຫຼືວ່າ? ເຮົາຈົບແຕ່ ມ.7. ຈົບ ມ.7 ບໍ່? ໂດຍ. ແລ້ວນອກຈາກຂາຍເລກ ເຮົາເຮັດຫຍັງຕື່ມອີກແດ່? ເຮັດວຽກ. ເຮັດວຽກຢູ່ໃສ? ເຮັດວຽກຢູ່ສີຫອມ. ມື້ນີ້ຕັ້ງເປົ້າໄວ້ຊິເອົາຍອດເທົ່າໃດມື້ນີ້? 3-4 ແສນ. ກຳໄລຈາກ ຫັກຈາກເປີເຊັນແມ່ນບໍ່? ບໍ່ແມ່ນຍອດຂາຍ. ຂອບໃຈເດີ. ໂດຍ ສະບາຍດີແມ່ຄ້າ. ໂດຍ ສະບາຍດີ. ແມ່ຄ້າຊື່ຫຍັງ? ຊື່ພິມ. ຊື່ພິມ. ມື້ໜຶ່ງນີ້ຍອດຂາຍເລກຂອງເຮົານີ້ແມ່ນມື້ໜຶ່ງນີ້ເຮົາໄດ້ຍອດປະມານເທົ່າໃດ? ຄັນມື້ໄດ້ຂາຍກະໄດ້ 4-5 ແສນ. ຄັນມື້ໃດບໍ່ໄດ້ຂາຍເດ? ບາງທີກະ 40-50 ພັນ ຄັນບໍ່ໄດ້ຂາຍ. 40-50 ພັນນີ້ແມ່ນກຳໄລທີ່ວ່າຫັກຈາກເປີເຊັນ ຫຼືວ່າຍອດຂາຍເຮົາ? ຍອດຂາຍ ຍອດຂາຍ. ອ້າວ 40-50 ພັນ ກຳໄລມັນຊິໄດ້ເທົ່າໃດບັດນີ້? ແສນໜຶ່ງເຮົາກໍໄດ້ 25 ພັນ ບາງທີກໍໄດ້ຂາຍມາ ບາງມື້ກໍໄດ້ຂາຍ ບາງມື້ກໍບໍ່ໄດ້ຂາຍ. ແລະໃນຍຸກເສດຖະກິດແບບນີ້ ຄິດວ່າຕ້ອງມີເງິນປະມານເທົ່າໃດຈຶ່ງຈະພໍໝົດເດືອນ? ປະມານ 3 ລ້ານຂຶ້ນເມືອ ຄັນວ່າດ້າມລ້ານ 2 ລ້ານກໍບໍ່ພໍ ເພາະຍຸກນີ້ ແມ່ນແລ້ວ. ຢູ່ເຮືອນບໍ່ ຫຼືວ່າຢູ່ຫ້ອງ? ຢູ່ຫ້ອງ ເຊົ່າຫ້ອງຢູ່. ຄ່າຫ້ອງເທົ່າໃດບັດນີ້? ເດືອນໜຶ່ງ 6 ແສນ. ຄ່າຫ້ອງ 6 ແສນ ຄ່ານ້ຳຄ່າໄຟອີກ ຕ່າງຫາກ. ບໍ່ລວມຄ່າກິນຄ່າຢູ່? ບໍ່ລວມ. ມີເວລາວ່າງແລ້ວກໍຂາຍເລກ ເຮັດວຽກໄປນຳຊີ້ນະ. ຕົວເອງເຮັດຈັກອາຊີບດຽວນີ້? ໂອ້ ຫຼາຍອາຊີບເຕີບ ຫຼາຍອາຊີບເຕີບ. ໂດຍ ແລ້ວມື້ນີ້ເດ ເລກຊອກຫຍັງມື້ນີ້? ມື້ນີ້ຫວາ? ແມງກະເບືອ. ໂອ້ ຊື້ແມງກະເບືອແດ່ຊັ້ນນະ. ແມງກະເບືອແມ່ນໂຕໃດ? 195999. ເອົາໂຕລະ 10 ພັນ. ເອົາເລກສອງໂຕເນາະ. ໂດຍ ແລ້ວມື້ນີ້ໄດ້ຍອດເທົ່າໃດແລ້ວມື້ນີ້? ມື້ນີ້ຫາກໍໄດ້ຂາຍ 3 ແສນ. ຕັ້ງເປົ້າໄວ້ປະມານຈັກລ້ານເຮົາຈັ່ງຊິກັບ? ຄັນໄດ້ປະມານ 5 ແສນກໍກັບໄດ້ລະ. ບໍ່ ລ້ານກໍໄດ້. ໂອ້ຍ ຈິແມ່ນເພິ່ນມັກໜ້ອຍຜູ້ນີ້. ຈົດໃຫ້ແດ່ ຈົດໃຫ້ແດ່. ຈັບຫຼັກບໍ່? ບໍ່ ບໍ່ ບໍ່ເອົາຫຼັກ. ເອົາແຕ່ນີ້ບໍ່? 195999 ແມ່ນບໍ່? ໂດຍ ໂອເຄ ເອົາເລີຍ. ສ່ວນຫຼາຍແມ່ນລູກຄ້າເຮົານີ້ຊື້ໂຕລະປະມານເທົ່າໃດ? 5,000 10,000 ຂຶ້ນ. ເຂົາເຈົ້າກໍຊື້ 5,000 10,000 ຄັນວ່າເລກຫົກໂຕ ເຂົາເຈົ້າກໍຊຸມ 1,000 ບໍ່ 2,000 ບໍ່. ອັນນີ້ຍັງຮຽນຢູ່ບໍ່ ຫຼືວ່າເຮັດວຽກລະ? ເຮັດວຽກແລ້ວ. ເຮັດວຽກແລ້ວ. ມື້ກີ້ນີ້ຍັງເວົ້າຢູ່ວ່າເຮັດຫຼາຍອາຊີບເນາະ. ຊື້ເລກບໍ່? ລອດເຕີຣີ ລອດເຕີຣີ in ລາວເດ້. Oh no. No. I think you should exchange. ສົມມຸດເຂົາຖືກເລກແລ້ວ ເຂົາຊິໄປເອົາເງິນຢູ່ໃສບາດນີ້? ຢູ່ທະນາຄານພັດທະນາກໍໄດ້. ຫຼືວ່າມາເອົາກັບເຈົ້າໄດ້ບໍ່? ໄດ້. ສາມາດມາຂຶ້ນເລກຢູ່ນີ້ກໍໄດ້. ໄດ້ ໄດ້. ຫຼືວ່າໄປຂຶ້ນຢູ່ທະນາຄານໄດ້. ໄດ້ ຂຶ້ນທະນາຄານກໍໄດ້ ຫຼືວ່າມາເອົານຳເຮົາ ເຮົາໄປເອົາໃຫ້ກໍໄດ້. ຄັນບິນເສຍເຮັດແນວໃດ? ບິນເສຍນີ້ບໍ່ໄດ້ເງິນເລີຍເດ້. ອ້າວ ເຮົາຕ້ອງຮັກສາເດ້. ເກັບເລີຍຊັ້ນນະ. ເປັນຄົນບ້ານໃດ? ອຸດົມໄຊ. ຊາວອຸດົມໄຊ. ແນະນຳບ່ອນທ່ຽວຢູ່ອຸດົມໄຊແດ່. ນ້ຳກັດຍົວລະປາ. ນ້ຳກັດຍົວລະປາ ກັບຫຍັງອີກບໍ່? ພະເຈົ້າສິງຄຳ. ວັດພະເຈົ້າ. ເບິດລະ? ເບິດແລ້ວ. ບ່ອນທ່ອງທ່ຽວມີແຕ່ນ້ຳກັດຍົວລະປາ ວັດພະເຈົ້າສິງຄຳ. ໄດ້ກັບບ້ານຢູ່ບໍ່ຊ່ວງນີ້? ບໍ່ຄ່ອຍໄດ້ກັບ. ອີ່ພໍ່ອີ່ແມ່ຢູ່ໃສຊະ? ຢູ່ອຸດົມໄຊ. ມີຫຍັງຝາກເຖິງອີ່ພໍ່ອີ່ແມ່ບໍ່ ຄັນເພິ່ນເບິ່ງຢູ່? ຄິດຮອດເພິ່ນຫຼາຍ ຢາກກັບບ້ານ. ຂໍເງິນແດ່. ຄັນຂໍໄດ້ກໍຢາກຂໍ. ໂດຍ ຂອບໃຈເດີ ເຮງໝານໆ. ຂອບໃຈ. ຊ່ວງຄ່ຳໆ ບັນຍາກາດກໍຈະເປັນປະມານນີ້ພີ່ນ້ອງ. ກ່ອນໜ້ານີ້ແມ່ນເຂົາເຈົ້າເຕັ້ນໂອແລມປິກຢູ່ນີ້ເນາະ ແຕ່ວ່າຕອນນີ້ເຊົາແລ້ວ. ນີ້ ທາງດ້ານລຸ່ມກໍຈະເປັນຟີລຄືງານວັດເລີຍ. ມາກັບຄົນສວຍ ຊົມພູ ຊົມພູສາວແກ້ມແດງ. ສະບາຍດີ. ໄດ້ຍິນວ່າຊົມພູຢາກໄປໃສເກາະ? ໄປໄທນະ. ບໍ່ຮູ້ ລືມລະ. ໄປຊອກກິນຫວາ? ໄປຊອກກິນ ຢາກໄປເລາະ. ຢາກ ແຫຼະ ຊວນອີ່ແມ່ໄປແມ. ແມ່ວ່າງົບເບິດແລ້ວ. ເສົ້າ. ເອີຍ ຢາກໄປແມັກໂຄ ເອີຍ ນ້ອງຢາກໄປກິນ. ໃຊ່ ຢາກໄປເລາະແມັກໂຄ. ຂອງເຕັມເລີຍເນາະ ເຫັນເຂົາເຈົ້າຣີວິວເນາະ. ແມ່ນ. ຫຼືວ່າເຮົາຊິຂ້າມນ້ຳຂອງໄປບໍ່ ຢູ່ໃກ້ໆນີ້ເຮີ້ຍ. ເຮົາລອຍໄປບໍ່? ລອຍໄປຫວາ ເຂົາເຈົ້າຊິບໍ່ ບໍ່ ອັນເຮົາຊິຖືກແຂ້ກິນບໍ່? ເອີ ມັນມີແຂ້ບໍ່? ບໍ່ຮູ້ ລົງໄປເບິ່ງ ຄັນໄອ້ນ້ອງລົງໄປແລ້ວບໍ່ເຫັນ ສະແດງວ່າໄອ້ນ້ອງຖືກກິນ ເນາະ. ຢາກໄປຫຼິ້ນໜອງຄາຍ ຢາກໄປຫຼິ້ນອຸດອນ ຢາກໄປຫຼິ້ນໄທ ຢາກໄປຫຼິ້ນ ຢາກໄປທ່ຽວ. ທາງຝັ່ງນັ້ນກໍຈະເປັນທາງຝັ່ງໄທເດີພີ່ນ້ອງເດີ ເປັນອຳເພີສີຊຽງໃໝ່ ໜ້າຈະແມ່ນ. ນີ້ ທາງດ້ານລຸ່ມກໍຈະເປັນແບບນີ້ເລີຍ ຟີລຄືງານວັດເລີຍເນາະ. ແລ້ວເພິ່ນກໍຈະມີແບບນີ້ທຸກມື້ເລີຍໃດ໋ ມີຂາຍອາຫານການກິນ ມີລົດຊິງ ມີດຶງໆໆ ແລ້ວກໍມີບິງໂກ້ ຊິງຊ້າສະຫວັນ ເຄື່ອງຫຼິ້ນເດັກນ້ອຍຫຼາຍໆນີ້ ສັກປອກປັບຜົມເປົ້າກໍມີ ມີຜູ້ສາວພ້ອມ ນີ້ເຫັນບໍ່? ໄປ ດຽວເຮົາຍ່າງເລາະເບິ່ງຕື່ມເນາະ. ຫຼາຍຄົນກໍພາລູກພາເຕົ້າມາຍ່າງເລາະຫຼິ້ນເດ. ນ້ອງເອງກໍບໍ່ໄດ້ມານີ້ກໍດົນໆແລ້ວນະ ຫາບ່ອນຈອດທຳອິດບໍ່ເຈີ. ຊົມພູຂີ່ກາຍບ່ອນຈອດ. ແມ່ນ ເພາະວ່າເຂົາບໍ່ເຄີຍເຫັນ ເຂົາບໍ່ໄດ້ມາດົນແລ້ວ ຫຼາຍເດືອນແລ້ວ ກໍເລີຍວ່າຂີ່ກາຍ. ຂະໜາດເກີດຢູ່ນີ້ຍັງບໍ່ເຄີຍຍ່າງມາຮອດນີ້ຈັກເທື່ອ. ບໍ່ຄ່ອຍໄດ້ມາ ບໍ່ຄ່ອຍໄດ້ມາ ເນາະ. ກໍອັນນີ້ກໍຖືວ່າເປັນອີກແລນມາກບ່ອນໜຶ່ງໃດ໋ ທີ່ແບບຄົນລາວເຮົາ ຫຼືວ່າຕ່າງຊາດເອີຍກໍດີເນາະ ແມ່ນ ມັກແບບມາຍ່າງເລາະ. ທາງດ້ານຫຼັງຫັ້ນກໍຈະເປັນອັນ ເຂົາເຈົ້າຂາຍເຄື່ອງຫັ້ນນະພີ່ນ້ອງ ເຕັນແດງຫັ້ນນະ ຕະຫຼາດກາງຄືນ ຕະຫຼາດກາງຄືນ ໄນມາເກັດ. ແຕ່ກີ້ກໍມັກມາຍ່າງຫຼິ້ນຢູ່ນີ້ແຫຼະ ແລ້ວກໍມານັ່ງຊົມວິວແຄມຂອງ ນັ່ງແຍງໄຟແສງສີທາງຝັ່ງໜອງຄາຍເບິ່ງນັ້ນ. ເປັນຈັ່ງໃດນໍທາງຝັ່ງໜອງຄາຍ ເຮົາເຫັນທາງຝັ່ງລາວຢູ່ບໍ່? ເຫັນສອງເອື້ອຍນ້ອງບໍ່? ເຫັນສອງເອື້ອຍນ້ອງເຮົາຢູ່ບໍ່? ວິວຈາກຝັ່ງລາວແນມໄປຝັ່ງໄທກໍຈະປະມານນີ້ເນາະພີ່ນ້ອງເນາະ ເຫັນບໍ່? ຫຼາຍໆຄົນເຂົາກໍມາຍ່າງເລາະມາຍ່າງຫຼິ້ນຢູ່ນີ້ ນັ່ງແຄມນ້ຳແຄມຫຍັງ. ຝົນກໍຕົກເນາະມື້ນີ້ ແຕ່ວ່າມື້ນີ້ກໍຖືວ່າຕອນແລງບໍ່ຕົກ ເພາະວ່າມື້ວານນີ້ກໍຕົກມືດໆເລີຍເນາະ. ຕອນນີ້ເຮົາຢູ່ໃກ້ກັບແມ່ນ້ຳຂອງກັນເລີຍເດ້ນີ້ນະ. ອັນນີ້ແບບປົກກະຕິແລ້ວແມ່ນພີ້ແຫຼະ ຄັນຝົນຕົກແຮງໆນີ້ ຈັກໜ່ອຍນີ້ນ້ຳຖ້ວມອີກນີ້ນະ. ຖ້ວມຮອດນີ້ພີ້ແຫຼະ. ແມ່ນ ເພາະວ່າແຕ່ລະປີແຖວນີ້ກໍຄືແບບນ້ຳຖ້ວມຂຶ້ນມາໝົດນີ້ເລີຍ. ຮອດເທິງນີ້ເລີຍນະ. ບ່ອນເຮົາຢືນເລີຍ. ຂຶ້ນມາຮອດເທິງເລີຍແມ່ນບໍ່? ແມ່ນ ຂຶ້ນມາຮອດບ່ອນທີ່ເຮົາຢືນເລີຍ. ແຕ່ວ່າປີນີ້ໜ້າຈະບໍ່ຖ້ວມແລ້ວ ເພາະວ່າມັນແຫ້ງ ແຫ້ງຈົນແບບບໍ່ເຫັນນ້ຳເລີຍ. ພີ່ນ້ອງທາງຝັ່ງໄທເຫັນເຮົາສອງເອື້ອຍນ້ອງບໍ່ນໍ? ສະບາຍດີ ສະບາຍດີທາງໜອງຄາຍ. ເຫັນນ້ອງບໍ່? ນ້ອງສອງຄົນຢືນຢູ່ນີ້. ໂຕອ້ວນໆນີ້ນະ. ອໍ ເຮົາກໍໂຕບໍ່ຄ່ອຍນ້ອຍປານໃດ ໜ້າຈະແນມເຫັນຢູ່ດອກ. ນີ້ກໍພາກັນມາຍ່າງເລາະເນາະພີ່ນ້ອງເນາະ. ບໍ່ແມ່ນມາຊອກກິນ ໄອ້ນ້ອງຫິວເຂົ້າ. ຫິວເຂົ້າ ບໍ່ໄດ້ອອກບ້ານດົນແລ້ວ. ແລ້ວກະອັນນີ້ແຕ່ກ່ອນນີ້ຈະເປັນໂຮງຮຽນປາກປ່າສັກເດ້ນີ້ ດຽວນີ້ເຂົາເຈົ້າມາເປັນ ຟາກນັ້ນ. ເອີ ຟາກພຸ້ນ. ອັນນີ້ບໍ່ແມ່ນ ອັນນີ້ບໍ່ແມ່ນເນາະ. ໂອ້ຍ ເຫັນບໍ່ ບໍ່ໄດ້ມາດົນອີ່ຫຼີເນາະ. ມັນຢູ່ທາງຫຼັງ. ອໍ ທາງຫຼັງເນາະ. ອັນນີ້ກໍຈະເປັນໂຮງແຮມ ໃຜທີ່ແບບຢາກມາພັກ ຫຼືວ່າມານອນຊົມວິວທິວທັດໃກ້ແລນມາກ ເຕັມເລີຍແຖວນີ້. ມາໄດ້ ແຖວນີ້ໂຮງແຮມ ຫຼາຍ ບ່ອນຖືກບ່ອນແພງ ມີຫຼາກຫຼາຍລາຄາເລີຍ. ເລືອກເອົາເລີຍ ເລືອກເອົາເລີຍເນາະ ມາທ່ຽວລາວໄດ້ເນາະ. ແຕ່ຖ້າມັກແບບດີໆ ເຫັນວິວເລີຍ ນີ້ເລີຍ ຂ້າງໜ້າເລີຍ. ຢາກໄປພັກເດ້ເນາະ ຄືຊິວິວຄັກ. ແຕ່ວ່າເຮົານີ້ຊິກາງເຕັນນອນຢູ່ຫາດນີ້ລະກໍງາມ. ໂຕທາດຊິບໍ່ກັດດາກບໍ? ບໍ່ດອກ ແຕ່ວ່າຢ້ານງູຂຶ້ນມາ. ເອີ ເວົ້າເລື່ອງງູລະຢ້ານ ດຽວຖືກເລກຊະໄດ້ນີ້. ຊື້ແລ້ວບໍ? ແມ່ນບໍ່? ຊື້ແລ້ວຫວາເລື່ອງງູ? ຊື້ແລ້ວບໍ ຫຼືວ່າຊື້ແຕ່ແມງມຸມຫວາ? ອໍ ແມ່ນຫວາ? ຄັນອອກເດ ຊິເສຍໃຈບໍ່? ໂອ້ຍ ບໍ່ເວົ້າຊັ້ນແນ່. ໄອ້ນ້ອງຕ້ອງເສຍໃຈ ເພາະມັນຊິອອກເລກງູນີ້ນະ. ໂອ້ ຄັນເອື້ອຍຖືກເລກ ເອື້ອຍຊິພາອີຫຼ້າໄປທ່ຽວແມັກໂຄ. ເຢ້ ແຕ່ວ່າອີຫຼ້າຢາກກິນຫຍັງອີຫຼ້າ? ເອື້ອຍໃຫ້ງົບອີຫຼ້າ ເຮົາແບ່ງກັນເນາະ. ເອື້ອຍຊື້ໂຕ 10 ພັນ ໂຕ 20 ພັນ. ຄັນເອື້ອຍຊື້ໂຕ 10 ພັນ ເອື້ອຍຊິໄດ້ປະມານ 600,000 ກັບປະມານເກືອບ 1,000 ບາດ ປະມານ 800. ຊັ້ນ ເຮົາກໍແບ່ງກັນຄົນລະ 400. ບໍ່ ຊັ້ນກະໄອ້ນ້ອງ 30 ຊົມພູ 70. ເອົ້າ ຄືເອົາຫຼາຍແທ້? ເພາະວ່າຊົມພູຈະເປັນນ້ອງໄອ້ນ້ອງ ຊົມພູຕ້ອງນ້ອງໄດ້ຫຼາຍເດ້. ເອົ້າ ໄມ່ຍຸຕິທຳກັບພີ່ເລີຍ. 70 30 ເຄິ່ງໆ. ມັນບໍ່ເຄິ່ງ ຊົມພູມັນບໍ່ເຄິ່ງພີ່ນ້ອງ ບໍ່ແມ່ນຊົມພູຂີ້ລັກໄອ້ນ້ອງນະ. ເຄິ່ງຂອງເຄິ່ງ. ເອີ ໄອ້ນ້ອງໄດ້ເຄິ່ງຂອງເຄິ່ງ. ສະບາຍດີ ຍຸງກັດບໍ່? ກັດ ຊື້ເລກຊ່ວຍແດ່. ໂອ້ ຊື້ເລກຊ່ວຍແດ່ເພິ່ນວ່າ. ເອີ ຊື້ເລກຊ່ວຍແດ່. ຕາຍ ບັດນີ້ ໂອ້ຍ ຊິຖືກເລກບັດນີ້ແຫຼະ. ຖືກເລກ. ນ້ອງສາວເພິ່ນບອກວ່າຊື້ເລກຊ່ອຍແດ່ເພິ່ນວ່າ. ແມ່ນ ເຮົາຕິດຕາມໄວ້ຕະຫຼອດ. ແມ່ນ. ຂາຍທຸລຽນແມ່ນບໍ່? ແມ່ນ. ອັນນີ້ກໍຂາຍບໍ່? ເຊົາລະ ເຈັງລະ. ເອີຍ ຊິມາຂາຍເຫຼັກແທນລະນີ້. ມາຂາຍ ມາຂາຍ. ເອົາເຫຼັກບໍ່? ເອົາເຫຼັກ ເອົາເຫຼັກຫຍັງຊົມພູ? ງູ. ເອົາເຫຼັກງູໂຕລະ 15,000. ໂຕລະ 15 ມັກເຫຼັກ 15 ຫວາ? ໂດຍ. ມື້ໜຶ່ງເຮົາຂາຍໄດ້ຫຼາຍບໍ່? ບໍ່ຫຼາຍ. ປະມານເທົ່າໃດຍອດ? ຍອດຫວາ? ນ້ອງຂາຍມື້ໜຶ່ງໄດ້ປະມານລ້ານໜຶ່ງ ບາງມື້ກະ ແຕ່ວ່ານ້ອງໄດ້ປະມານແສນໜຶ່ງ ນ້ອງໄດ້ຢູ່ 25,000. ໂອ້ ໄດ້ 25%. ໂດຍ. ແສນໜຶ່ງໄດ້ 25,000 ລ້ານໜຶ່ງກໍໄດ້ 250,000. ແມ່ນແລ້ວ. ເອົາເຫຼັກຫຍັງອີກ? ພໍແລ້ວ. ພໍແລ້ວຫວາ? ໂດຍ. ທິດໜຶ່ງນີ້ນ້ອງໄດ້ປະມານເທົ່າໃດ? ທິດໜຶ່ງຫວາ? ໂດຍ. ຄັນໄດ້ທີ່ກຳໄລທີ່ນ້ອງໄດ້ຄືປະມານ ຫຍັງເກາະ ປະມານ 400,000 ນ້ອງໄດ້ເບິ່ງ ເພາະວ່ານ້ອງບໍ່ໄດ້ສູ້ມາຂາຍ. ຖ້ານ້ອງວ່າງນ້ອງຈະໄດ້ມາຂາຍ. ບາງເທື່ອນ້ອງກະຝົນຕົກກໍບໍ່ໄດ້ມາ. ແພງ ຍຸງກັດອີກເນາະ. ແມ່ນ ມາຊື້ເຫຼັກຊ່ອຍ. ໄຂ້ຍຸງແຮງຫຼາຍ ລະມັດລະວັງແດ່ໃດ໋. ຈ້າ. ເນາະ ພີ່ນ້ອງເອີຍ ມາຕົບຍຸງໃຫ້ນ້ອງເພິ່ນແດ່. ໄດ້ຢູ່ບໍ່ຈ໊ະ? ໄດ້ ໄດ້ ດຽວເອົານັ້ນຕື່ມ. ຕັ້ງເປົ້າໄວ້ມື້ນີ້ເຮົາຊິເອົາຍອດເທົ່າໃດມື້ນີ້? ມື້ນີ້ບໍ່ໄດ້ຕັ້ງເປົ້າເລີຍມື້ນີ້. ແມ່ນລະຈ້າ ແບບມັນບໍ່ໄດ້ ເພາະວ່າຄົນມາຂາຍຫຼາຍ. ແຕ່ກີ້ນ້ອງມາຂາຍຄົນດຽວນີ້ກໍໄດ້ຫຼາຍ ແຕ່ວ່າຄົນມາຂາຍຫຼາຍກໍບໍ່ໄດ້. ອ່ະ 30,000 ກີບ. ມື້ນີ້ຍອດເທົ່າໃດລະມື້ນີ້? ດຽວລອງເບິ່ງກ່ອນ. ນ້ອງຫາກໍມາຂາຍຕອນປະມານ 6 ໂມງ. ດຽວເບິ່ງ ອັນນີ້ປະຫວັດການຂາຍ. ມັນມີແຕ່ 200,000 ເນີ 200,000 212,000 ມື້ນີ້. ໄດ້ເທົ່າໃດ? 212,000. 212,000 ຫວາ? ຊື້ເຂົ້າໜົມມາກິນດອກມື້ກີ້ນີ້. ໝົດແລ້ວແມ່ນບໍ່ກຳໄລ? ແມ່ນແລ້ວ. ຊື້ຂະໜົມແລ້ວພຸ້ນ. 53,000. 53,000. ໂດຍ ໄດ້ຂອບໃຈ ດຽວໃຫ້. ຂໍໃຫ້ເຮງໝານໆເດີ ຕອນແລງນະ. ໄດ້ ເອື້ອຍຖືກເລກ ເອື້ອຍມາເອົາເງິນນຳນ້ອງໄດ້ບໍ່ນີ້ນະ? ໄດ້ ມາເອົາໄດ້ ມື້ວັນສຸກມາເອົານຳ. ໂອເຄ ມາຂາຍທຸກມື້ບໍ່? ບໍ່ ເພາະວ່ານ້ອງມີຮຽນເດ້. ເອົາ ຍັງຮຽນຢູ່ຫວາ? ບໍ່ ນ້ອງໄປຮຽນເພີ່ມຊື່ໆ ຫາກໍເລີ່ມຮຽນ 2 ເດືອນ ນ້ອງຮຽນເພີ່ມຊື່ໆ. ຮຽນອີ່ສັງ? ຮຽນພາສາຊື່. ດີແລ້ວ ດີແລ້ວ. ແມ່ນ ກັບເວລານ້ອງເຮັດວຽກແດ່ ຕອນນີ້ນ້ອງເຮັດວຽກຢູ່ຮ້ານອາຫານ ໄປກິນເຂົ້າໄດ້ຢູ່ຮ້ານອາຫານ Nice to meet you. Nice to meet you. ສີຫອມ ຕໍ່ໜ້າຈັບຫຼາດ. ຢູ່ໃສ? ໄປລອງ ຕໍ່ໜ້າຈັບຫຼາດເດ້. ເອີ ພາໄປແດ່ເດີ. ແມ່ນ ໄປໄດ້. ຍັງບໍ່ເຄີຍເຂົ້າໄປເທື່ອຊ້ຳ. ວ່າ ຫາກໄດ້ອາຫານແຊບດີ. ເປີດໃໝ່ຢູ່ສາຂາພັງສັນເດ້ ເປີດໃໝ່. ໄປລອງ. ແຕ່ວ່ານ້ອງແມ່ນຢູ່ແຖວສີຫອມ. ບ້ານນ້ອງຫວາ? ບ້ານນ້ອງຢູ່ສີໄຄ. ສີໄຄ. ແມ່ນລະ ສີໄຄ. ກະໄຄຢູ່ ເຮົາບໍ່ໄດ້ ແມ່ນ ເຮືອນເຊົ່າເຂົາຊື້ເດ້. ແມ່ນ. ແລ້ວຕອນນີ້ເຮັດຫຍັງແດ່ ຄືຫຼາຍອັນແທ້? ນ້ອງຫວາ? ນ້ອງຝຶກງານ ຕອນນີ້ນ້ອງຝຶກງານນຳ ແລ້ວກະເຮັດວຽກນຳຢູ່ຫັ້ນແຫຼະ ບ່ອນດຽວກັນ. ນ້ອງຮຽນຫຍັງ? ນ້ອງຮຽນຫວາ? ໂດຍ. ນ້ອງຮຽນອາຫານ ແລະ ໂຮງແຮມ. ໂດຍ. ໂດຍ. ຝຶກງານ ແລ້ວກະຮຽນ ແລ້ວກະຂາຍເຫຼັກ. ແມ່ນ. ໂອ້ໂຫ ແລ້ວກະສຸດຍອດເນາະ. ຄືເດືອນໜຶ່ງນີ້ ຄິດວ່າຕ້ອງເງິນປະມານເທົ່າໃດຈັ່ງຊິພໍຈ່າຍສຳລັບເຮົາ? ສຳລັບນ້ອງຫວາ? ໂດຍ. ຄືນ້ອງເປັນຄົນທີ່ບໍ່ຄ່ອຍໃຊ້ເງິນຫຼາຍ ບໍ່ຈຳເປັນປານໃດ ກໍປະມານນ້ອງໄດ້ເງິນເບິດເດືອນໜຶ່ງ 3 ລ້ານນີ້ແຫຼະ ເພາະວ່ານ້ອງບໍ່ໄດ້ເຂົ້າ ບໍ່ໄດ້ຊື້ ແລ້ວກໍນ້ຳມັນລົດກໍບໍ່ໄດ້ໃສ່ ນ້ອງຢູ່ບ້ານຫັ້ນນະ. ແຕ່ວ່າ 3 ລ້ານ ແມ່ນລະ ປະມານ 5,000 ຕໍ່ເດືອນ ພໍແມ່ນບໍ່? ພໍ ພໍ ພໍ. ແຕ່ວ່າຄັນໄດ້ຫຼາຍກວ່ານີ້ກໍດີເນາະ. ແມ່ນ ແຕ່ວ່າເປັນຄົນທີ່ບໍ່ຄ່ອຍໄດ້ໃຊ້ຫຼາຍ ໂດຍ ບໍ່ໄດ້ໃຊ້ຟຸມເຟືອຍ ແບບໃຊ້ ແຕ່ວ່າເຮັດອັນນັ້ນໄວ້ໂລດ ແຜນໄວ້ໂລດວ່າໃຊ້ເງິນປະມານເທົ່າໃດ ເທົ່າໃດປະມານນີ້. ສ່ວນຫຼາຍເຮົາໝົດນຳຫຍັງ? ນຳໝາກກິນ ແມ່ນ ໝົດນຳກິນ ຊ່ວງນີ້ໝົດນຳກິນຫຼາຍ. ນີ້ອາຫານ. ແມ່ນ. ອ້າຍຊື້ເຫຼັກ ອ້າຍ ຊື້ເຫຼັກ ຊື້ເຫຼັກ. ມາ ມາ ມາ. ບໍ່ ເປັນຄົນຈີນ ຄົນຈີນ. ໂອເຄ ຂອບໃຈ. ຂອບໃຈເດີ. ໂດຍ ໄດ້ຂອບໃຈ. ເຂົາລ້ຽງນ້ຳ. ຂອບໃຈ. ໂອ້ຍ ແພງເດ້. ດຽວຊິກິນເບິດໆເລີຍ. ຖ່າຍຮູບນຳແດ່. ສອງ. ຂອບໃຈເດີ. ຂອບໃຈ. ເຮງໆ ໝານໆ ໄດ້ໄປກ່ອນ. ໂດຍ. ຕອນນີ້ພວກເຮົາສອງເອື້ອຍນ້ອງເນາະ ກໍຊິໄດ້ຂໍຕົວອອກໄປກ່ອນ ຊິໄດ້ໄປຊອກເລາະກິນເນາະ ຊຶ່ງເຮົາຈະໄປກິນຫຍັງນັ້ນ ດຽວຖ້າຕິດຕາມ ເພາະວ່າຈະມີເອື້ອຍມາອີກຄົນໜຶ່ງ ກໍຄືເອື້ອຍນະ ແຕ່ວ່າໄປນຳກັນ ເຂົາເຈົ້າວ່າອັນນັ້ນເປັນນ້ອງສາວ ອັນນີ້ເສຍໃຈ. ອັນນີ້ເຖົ້າແລ້ວ. ເຈັບໄດ໋ ຮູ້ບໍ່? ເດີພີ່ໆເດີ ດຽວເຮົາມາລຸ້ນກັນເນາະວ່າຊິຖືກເລກບໍ່. ຄັນເລກລາວບໍ່ຖືກ ເຮົາໄປຈັດເລກໄທຕໍ່. ເຮົາກໍຈະໄດ້ 70 30 50 50 70 30. ຊົມພູຕົກເລກນຳ ບໍ່ຫຼີນຳຊົມພູແລ້ວພີ່ນ້ອງ. ເຄິ່ງຂອງເຄິ່ງ. ອວຍພອນໃຫ້ພໍ່ຖືກເລກແດ່ເດີ. ບາຍບາຍ ແລ້ວພົບກັນໃໝ່.